ສະຫະພັນນັກລົບເກົ່າເມືອງຄົງເຊໂດນ ຈັດກອງປະຊຸມຄົບຄະນະບໍລິຫານງານ ໃນວັນທີ 28 ເດືອນພຶດສະພາ ປີ ຄ.ສ. 2015 ແລະນີ້ ຢູ່ທີ່ຫ້ອງປະຊຸມຂອງອົງການຈັດຕັ້ງມະຫາຊົນ ຫ້ອງການສະຫະພັນນັກລົບເກົ່າເມືອງຄົງເຊໂດນ ແຂວງສາລະວັນ ໄດ້ຈັດກອງປະຊຸມຄົບຄະນະບໍລິຫານງານສະຫະພັນນັກລົບເກົ່າຄັ້ງທີ 2 ສະໄໝທີ 3 ຂຶ້ນຢ່າງເປັນທາງການ ໂດຍການເຂົ້າຮ່ວມເປັນປະທານຂອງທ່ານພັນໂທ ສົມພອນ ຕັນທົງເຊ ປະທານສະຫະພັນນັກລົບເກົ່າເມືອງ, ໃຫ້ກຽດເຂົ້າຮ່ວມຂອງທ່ານ ຄຳວັງ ສິລິຍາ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ທັງແມ່ນຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ມີອະດີດພະນັກງານບຳນານ, ປະທານສະຫະພັນນັກລົບເກົ່າຂັ້ນເມືອງ, ມີຄະນະບໍລິຫານງານສະຫະພັນນັກລົບເກົ່າໃນທົ່ວເມືອງ ພ້ອມດ້ວຍຫົວໜ້າຫ້ອງການ ແລະ ພະນັກງານອ້ອມຂ້າງ ເຂົ້າຮ່ວມທັງໝົດ 30 ກວ່າສະຫາຍ, ຍິງຫ້າສະຫາຍ. ຈຸດປະສົງໃນການຈັດກອງປະຊຸມຂອງຄະນະບໍລິຫານງານສະຫະພັນນັກລົບເກົ່າຄັ້ງນີ້ ກໍແມ່ນເພື່ອສະຫຼຸບຜົນການຈັດຕັ້ງປະຕິບັດມະຕິກອງປະຊຸມຄົບຄະນະບໍລິຫານງານສະຫະພັນນັກລົບເກົ່າຄັ້ງທີ 1 ສະໄໝທີ 3 ໃນ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2015. ຜົນການຈັດຕັ້ງປະຕິບັດວຽກງານແຕ່ລະດ້ານຂອງຄະນະບໍລິຫານງານສະຫະພັນນັກລົບເກົ່າ ແມ່ນໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດ ແລະ ໄດ້ຈັດຕັ້ງປະຕິບັດຢ່າງຕໍ່ເນື່ອງ, ຫັນລົງຮາກຖານ, ເກັບກຳສະພາບການເມືອງແນວຄິດໃຫ້ທັນແຖວນັກຮົບເກົ່າ, ຈັດຕັ້ງສຶກສາອົບຮົມ, ແກ້ໄຂບັນຫາທີ່ເກີດຂຶ້ນໃຫ້ທັນກັບເວລາ, ເອົາໃຈໃສ່ຈັດຕັ້ງເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ ແລະ ກົດລະບຽບສະໄໝທີ 2 ຂອງສະຫະພັນນັກລົບເກົ່າແຫ່ງຊາດ, ສະຫະພັນນັກລົບເກົ່າແຂວງ ແລະ ເມືອງ ຄັ້ງທີ 3 ແລະ ເອກະສານສຳຄັນຕ່າງໆ. ໃນທົ່ວເມືອງມີສະມາຊິກສະຫະພັນນັກລົບເກົ່າທັງໝົດ 220 ກວ່າສະຫາຍ, ຍິງ 30 ກວ່າສະຫາຍ, ເຊິ່ງປະກອບມີ 12 ໜ່ວຍ ແລະ ສາມາດຈັດປະເພດສະມາຊິກສະຫະພັນນັກລົບເກົ່າຂັ້ນຮາກຖານມີປະເພດດີ 70 ກວ່າສະຫາຍ, ປະເພດກາງ 400 ກວ່າສະຫາຍ. ໃນນີ້ສະຫະພັນນັກລົບເກົ່າໄດ້ເກັບກຳສະພາບຊີວິດການເປັນຢູ່ຂອງຄອບຄົວນັກຮົບເກົ່າ, ສ້າງໂຄງການເພື່ອພັດທະນາເສດຖະກິດ, ແກ້ໄຂຄວາມທຸກຍາກຂອງນັກຮົບເກົ່າ, ສ້າງຕັ້ງກອງທຶນພັດທະນາເສດຖະກິດ ແລະ ກອງທຶນຊ່ວຍເຫຼືອເຊິ່ງກັນແລະກັນ, ມີຈຳນວນສະມາຊິກ 500 ກວ່າຄົນ, ຍິງ 30 ກວ່າຄົນ. ໃນ 6 ເດືອນຜ່ານມາມີເງິນກອງທຶນ 3 ລ້ານກວ່າກີບ ແລະ ຍັງໄດ້ສ້າງກອງທຶນພັດທະນາ ມີສະມາຊິກ 200 ກວ່າຄົນ, ມີຈຳນວນເງິນກອງທຶນ 60 ລ້ານກວ່າກີບ, ທຽບໃສ່ແຜນການແມ່ນເພີ່ມຂຶ້ນຍ້ອນຄວາມເອົາໃຈໃສ່ຂອງຄະນະໜ່ວຍ. ຈາກນັ້ນບັນດາທ່ານທີ່ເຂົ້າຮ່ວມກໍໄດ້ປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການ ເປັນຕົ້ນແມ່ນວຽກງານການສ້າງກອງທຶນຊ່ວຍເຫຼືອເຊິ່ງກັນແລະກັນ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງເປັນຂະບວນການຢ່າງກວ້າງຂວາງ. ກອງປະຊຸມໃນຄັ້ງນີ້ໄດ້ເປັນເອກະພາບຮັບຮອງເອົາທິດທາງແຜນການ 6 ເດືອນທ້າຍປີ, ເຊິ່ງຈະຕ້ອງສືບຕໍ່ຈັດຕັ້ງປະຕິບັດຂໍ້ທີ່ຄົງຄ້າງຕ່າງໆ ເປັນຕົ້ນ ສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານສະມາຊິກສະຫະພັນນັກຮົບເກົ່າ, ປັບປຸງລະບົບການຈັດຕັ້ງນັກຮົບເກົ່າຂັ້ນຮາກຖານໃຫ້ໜັກແໜ້ນ ແລະ ເຂັ້ມແຂງດີຂຶ້ນເທື່ອລະກ້າວ.